ກົບທຳມະຊາດ ກົບປ່າເດ້ນະ. ນີ້ ພໍດີໄດ້ກິນກົບມື້ນີ້ນະ. ນ້ຳຖ້ວມກະຢ່າ ໄດ້ກິນກົບ ປົ່ນກົບເດີ. ເອົາ ພີ່ນ້ອງເອີຍ ວິຖີຊີວິດຊາວດອຍ ນີ້ແຫຼະຊີວິດຊາວດອຍນະ. ອັນນີ້ບໍ່ແມ່ນຊາວທົ່ງເດ້ພີ່ນ້ອງ ຢູ່ທາງນີ້ມີແຕ່ພູແຕ່ຜາ. ບ້ານຫີນເຫີບ ບໍ່ແມ່ນ ເມືອງຫີນເຫີບ ບ້ານນາຫວາຍ ນາຫວາຍນາຊຳ ພີ່ນ້ອງ ເຂົ້າມາທາງຫ້ວຍອີເລີດ. ຕອນນີ້ນ້ຳຖ້ວມແຮງ ບໍ່ມີອັນເຮັດ. ກໍນ້ຳກໍໃສດີເນາະ ແຕ່ຫາກຢູ່ໜອງຫັດເປື້ອນ. ນ້ຳກໍສະອາດໃສດີເດ້ພີ່ນ້ອງເອີຍ. ຖ້າເພິ່ນມີອັນກັ້ນຕອງບໍ່ ຄືວ່າໃສເນາະ? ນັ້ນແຫຼະ ມີອັນຕອງບໍ່? ໄປ ເອົາ ສຳເລັດແລ້ວພີ່ນ້ອງ ຄົວລຽບຮ້ອຍ ໃຫ້ຄວາມສະອາດມັນລຽບຮ້ອຍແລ້ວ. ບາດນີ້ກໍຊິໄປເຂົ້າເຕົາພີ່ນ້ອງເອີຍ ເພື່ອຈະທຳການອົບຄວັນຫອມໆ ໃສ່ກັບຖ່ານໄມ້ຕິ້ວພີ່ນ້ອງ ໄປ. ຕົ້ມ ຜົງພິເສດໜ້ອຍໜຶ່ງ. ພໍ ແປ້ງນົວບໍ່? ຜົງພິເສດມາ ຊິຄັກແທ້ບາດນີ້. ຈັກຊິໄດ້ກິນຈັກໂມງພີ່ນ້ອງເອີຍ ຫຼົບໄປຫຼົບມາຊີ້ແຫຼະ. ໄປເອົາຂອງແຊບມາໃສ່ໝໍ້ພີ່ນ້ອງເອີຍ. ອີ່ຫຍັງຫັ້ນ? ໂອ້ໂຫ ກໍເລີຍວ່າມາເອົາຫຍັງ ໃບຂີ້ຫູດ ສົດໆເລີຍເດ້ນີ້ນະ. ເອົາ ສົດໆເລີຍພີ່ນ້ອງ ພຸ້ນລະ ເບິ່ງນ້ຳແໝພີ່ນ້ອງເອີຍ ຍື່ງຂຶ້ນຮອດ ຖ້ວມບ້ານເຮືອນເຕັມໝົດແຫຼະ. ບັນຍາກາດສົດໆ ພີ່ນ້ອງ ມື້ນີ້ຊິໄດ້ຮັບຊົມແບບ ຣຽວ ໆ ພຽວໆ ຈາກທົ່ງດົງດອນ. ໄປຈັດ ມາແຊບໆ ກັບເບົານົງພີ່ນ້ອງເອີຍ. ຂາຍ່າງກັບຊະ ມາເຫັນໝູ ໂອ້ຍ ໝູປ່າມາ ຂານາງເດ້. ຫຶ ເອົ້າ ໄປຈັ່ງໃດ? ໂອ້ ໝໍ້ກະຄ້າງແລ້ວພີ່ນ້ອງ. ດຽວມາແຊບໆນຳກັນພີ່ນ້ອງເອີຍ ລອງເຮັດຄລິບຊີວິດບ້ານນາພີ່ນ້ອງ ເພາະວ່າຝົນຕົກໄປໃສບໍ່ໄດ້ ແລ້ວກະນ້ຳຖ້ວມ ເຮົາກໍເມືອບ້ານບໍ່ໄດ້ພີ່ນ້ອງເອີຍ. ມື້ນີ້ມາຊິປົ່ນກົບ ມາແຊບໆນຳກັນເດີພີ່ນ້ອງເອີຍ ປົ່ນກົບສູ່ກິນ. ມີຫຍັງຫັ້ນ? ເດີນີ້ ນ້ຳປາແດກ ປາແດກອັນນີ້ນະ ປາແດກຫຍັງ? ມາແຕ່ໃສ? ປາແດກຝີມືອີ່ແມ່. ປໍ ເອົາປາແດກລົງບາດນີ້. ສອງຄົນນີ້ແຫຼະພີ່ນ້ອງ ບໍ່ມີຫຍັງ ສາຍໂສດໂດດດ່ຽວພີ່ນ້ອງເອີຍ ຢູ່ແຕ່ປ່າແຕ່ດົງ. ນ້ຳເຂັ້ມຂຸ້ນເລີຍ. ໃສ່ຕອນນິດໜຶ່ງຊະ. ເອົ້າ ຫອມເລີຍ. ແຊບໆກັບເບົານົງ. ໂອ້ ໂອ້ ປາດໂທ້ ຄັກໆ ຄຸກໄວ້ ຕຳໆໄປ ຮຽບຮ້ອຍ. ມາພີ່ນ້ອງ ບາດນີ້ ຈູ ຫອມໆ ລວຍໆ. ຫອມໆ ພີ່ນ້ອງ ມານີ້ ໄປ ເບິ່ງເບົາ ເບົາຈະຖ່າຍຮູບ. ນອນຢຽດຂາຄິງນິ່ງ ຄິງນິ່ງ. ນ້ອງກົບ ກົບໜ້າຮັກຂະໜາດເລີຍ ຕາຮັກຕາຊັງຂະໜາດເລີຍ. ເອົາ ກຳລັງຊິມາຮັກມາກອດໃສ່ກັບໝາກເຜັດ. ອໍ ສາມຄົນຊິກິນໝົດວະນີ້ນະ ພີ່ນ້ອງເອີຍ ມາກິນນຳກັນເດີນີ້. ປ້າ ນ້ຳຂຶ້ນອີກ ນົງເອີຍ ເບິ່ງ ໜ້າບ້ານນີ້ບໍ່ມີຫຍັງລະນີ້ ເຕັມແຕ່ນ້ຳແລ້ວ. ເຕັມແຕ່ນ້ຳແມ່ນບໍ່? ໄດ້ບັນຍາກາດພີ່ນ້ອງເອີຍ ຊີວິດບ້ານດົງບ້ານນາພີ່ນ້ອງເອີຍ ກົບທຳມະຊາດ ກົບປ່າກົບດົງ. ນີ້ກະຫົວບົ່ວ ກະທຽມ ໝາກເຜັດ ກຽມໄວ້ກັນ ກຽມໄວ້ຄັກໆ ດຽວລາວກະຊິມາຕຳ. ນີ້ເລີ່ມລະ ໃສ່ຫຼາຍໆເນາະ. ເອົາ ໃສ່ ຫອມບົວກໍຄັກໂລດ. ເຂັ້ມຂຸ້ນເນາະ ນ້ຳຕົ້ມກົບເນາະ. ຊົ່ວຊິໄດ້ກິນພີ່ນ້ອງ ຜ່ານໄປຕ້ອງວ່າ 2 ຊົ່ວໂມງແລ້ວພີ່ນ້ອງ ບໍ່ໄດ້ຮອດໃຈພີ່ນ້ອງເອີຍ. ຕອນນີ້ກໍຫິວເຂົ້າລະ ເປັນເວລາຢູ່ 10 ໂມງຫຍັງລະ ເຂົ້າເຊົ້າຍັງບໍ່ໄດ້ກິນ. ເຮີ້ຍ ເປັນນົວຫວາ? ອ່ອນຈັກໜ່ອຍ ເອົາລະ ເອົາລະ. ຍອດ ໄດ້ຂັ້ນຕອນແລ້ວບັດນີ້ນະ. ໃຈເອົາຫວາ? ບໍ່ເອົາດູກໃສ່ຫວາ? ບໍ່ ບໍ່. ໂອ້ ເຮັດລະອຽດເລີຍເນາະ. ລະອຽດໜ້ອຍໜຶ່ງ. ໃຈເອົາເດ້ພີ່ນ້ອງ ເອົາແບບເຕັມເນື້ອເຕັມໜັງ. ດູກເອົາໄວ້ຫັ້ນເດີ ໃຫ້ໝໍ້ຫັ້ນເຮັດນຳ ສວບນຳຮູບຄັກໆ. ປໍ ເຍີ ຄັກໆ ຂາຕຸ້ຍໆເລີຍ. ປານຂາຜູ້ສາວ ຂາຕຸ້ຍໆ ອຸລຸຍ ເປັນຕາຮັກຕາຊັງ ປານຂາຜູ້ສາວເນາະ. ເອົາ ນ້ອງກົບມື້ນີ້ນະ ຝາກໄວ້ໃນຄົກລະ. ເຂົ້າຂົ້ວເປັນແຊບຢູ່ນີ້. ໂອ້ ເຂົ້າຂົ້ວຄັກແຊບ. ໂສດເດີ ໂສດເດີ ໂສດ ຍັງໜຸ່ມຍັງນ້ອຍພີ່ນ້ອງເອີຍ ດຸໝັ່ນ ແຕ່ງຢູ່ຄົວກິນເອງ. ຊີວິດບ້ານໄຮ່ບ້ານນາພີ່ນ້ອງເອີຍ ບໍ່ມີຫຍັງລະຊິມາປ່ຽນແປງນີ້ໄດ້ເພິ່ນວ່າ. ພີ່ນ້ອງເອີຍ ບໍ່ໄດ້ໄປເຮັດລາເຮັດການຫຍັງ ຢູ່ແຕ່ໄຮ່ແຕ່ນາ ກິນເຂົ້າແລ້ວກໍຊິໄປໄຮ່ໄປສວນ ເບິ່ງງົວ ແລ້ວກໍເບິ່ງໄຮ່ເບິ່ງນາ ເປັ່ງນ້ຳ. ເປັນຕາເມື່ອໄດ໋ນານະ ຝົນຕົກທີ່ມັນນ້ຳເອົາງົວໄປແລ້ວບໍ. ເບິ່ງພີ່ນ້ອງ ປັກຫຼັກເມື່ອກີ້ນີ້ບໍ່ຮອດແຕ່ 30 ນາທີ ກາຍຂຶ້ນມາພີ້ລະ. ຈູ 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 ຈວດ ຫຍັງຫັ້ນ ຜົງນົວ ຜົງນົວ ໃສ່ໜັງກົບ. ຫອມກະກຽມໄວ້ໃຫ້ລະເດີ ຫັ້ນເດີ ຫອມບົວເດີ ຢ່າລືມ ນ້ຳປາ ນ້ຳປາເມືອງກຸງເທບ. ນ້ຳປາເນາະ ນ້ຳປາ ນ້ຳປາເມືອງກຸງເທບ ອັນນີ້ນະ ນີ້ ນ້ຳປາໄທເນາະ ນ້ຳປາໄທ. ກິນແລ້ວຢາກໄປທ່ຽວໄທໂລດ. ຕຳໄດ້ນີ້. ຄັກຫຼາຍ ເພິ່ນເລືອກເອົາແຕ່ເນື້ອເນັ້ນໆເດ້ພີ່ນ້ອງນີ້ ບໍ່ໃຫ້ມີກ້າງເພິ່ນວ່ານະ. ກິນບໍ່ຄັກ ເວລາມັນກຳລັງແຊບ ມັນເຂົ້າປາກ. ແຕ່ເຮົານີ້ ໂອ້ຍ ສູດນີ້ຕ້ອງແມ່ນຕຳຄາໂຕໂລດ. ປ່ອຍເປັນໂຕໂລດບໍ່? ຕຳເນັ້ນໆ ພໍລະຕິ ຕ້ອງວ່າ 10-20 ນາທີ ໝຸ່ນອຸປຸຍເລີຍ. ໃສ່ນ້ຳ ແຊບລະຫວາ ປົ່ນກົບນະ. ຫອມບົວຫອມແພວຢ່າລືມເດີ. ບໍ່ຕ້ອງໃສ່ນ້ຳຫຼາຍເພິ່ນວ່ານະ ເຮັດແບບເຂັ້ມຂຸ້ນ. ໂອ້ ຂອບໃຈເດີ ແຊບຫຼາຍເດ້ ຂອບໃຈເດ້. ເຮົາຊິໄດ້ເມຍເຂົາແລ້ວ. ຊິໄດ້ຢູ່ເດີເມຍນີ້. ບ່າວນົງ ບ່າວນົງ ພີ່ນ້ອງເອີຍ ບ່າວນົງ ໃຫ້ບ່າວຊາວດອຍແທ້ໆເດ້ນີ້ພີ່ນ້ອງເອີຍ. ເຮົາລະແມ່ນຜູ້ບ່າວບ້ານທົ່ງບ້ານນາ ເພິ່ນລະຢູ່ແຕ່ບ້ານປ່າບ້ານພູພີ່ນ້ອງ. ນີ້ແຫຼະເມືອງຫີນເຫີບເດີ ບ້ານນາຫວາຍນາຊຳ ທາງເຂົ້າຫ້ວຍອີເລີດພີ້. ຊິມກ່ອນ ຊິມກ່ອນ. ຈະມີໄອ້ບ່າວຄົນໂກ້ຜູ້ໜຶ່ງຢູ່ຫຼົງນີ້ນະພີ່ນ້ອງເອີຍ ຍັງລິດລອດຈາກສົງຄາມຢູ່ພີ່ນ້ອງນີ້. ນ້ຳປານິດໜຶ່ງ. ຫອມໃສ່ໄໝ? ຊອຍ ຊອຍເດີນີ້ເດີ. ຄັກບໍ່? ມາ ລຽບຮ້ອຍພີ່ນ້ອງ ມາແຊບນຳກັນ. ຢູ່ຕັກ ເອົາພີ່ນ້ອງເອີຍ ມາຄັກໆນຳກັນ ກິນແຊບໆ ເຂົ້າເຊົ້ານຳກັນເດີພີ່ນ້ອງເອີຍ. ພໍແລ້ວບໍ່? ກິນແລ້ວເຮົາຊິພາພີ່ນ້ອງໄປເອົາຄລິບບັນຍາກາດງາມໆ ບ້ານນາຫວາຍ ນ້ຳຖ້ວມເນາະ. ຫອມໆ ເບິ່ງພໍ່ແມ່ປະຊາຊົນເພິ່ນຊິເຮັດຈັ່ງໃດ. ມາກິນເຂົ້າເດີພີ່ນ້ອງ ໄປ. ກິນເຂົ້າຈັກບຶດລະ ຊິໄປເອົາພາບງາມໆ ວິດີໂອງາມໆໃຫ້ເບິ່ງພີ່ນ້ອງເອີຍ ຈາກທຳມະຊາດບ້ານນາຫວາຍ. ມາ ແຊບໆ. ເອົາແມ່ ຮຽບຮ້ອຍ ມາກິນເຂົ້າ. ໂອ້ ຫຼາຍແນວພີ່ນ້ອງນີ້ ຊຸບຜັກ ສີ່ຄົນ.